ຈັກມື້ແລ້ວເຈົ້າມາ ສອງບໍ່ ຫຼື ສາມ ແມ່ເຖົ້າ? ສາມມື້ ສາມມື້ເລີຍ. ສາມມື້ແລ້ວ. ມາຫາພັກຜ່ອນຊື່ໆ ມາຫາພັກຜ່ອນ ມາພັກຜ່ອນມື້ອີກ. ເຢັນບໍ່ມາຢູ່ພີ້? ເຢັນ ມີພັດລົມຕິ? ຢ່າງມື້ຫາພື້ນອີກກ່ອນ. ອັນເຮັດໜີ້ໄປແຕ່ລະມື້ນະແມ່ເຖົ້າເອີຍ ເຈົ້າບອກລາວເດີ. ບອກວ່າບໍ່ໃຫ້ນອນຫຼາຍ ໃຫ້ໄປພົບຄົນຫຼາຍໆ ແມ່ເຖົ້າເອີຍ. ໃຫ້ສະໝອງຟື້ນ ໃຫ້ສະໝອງເຮົາເປີດກວ້າງຫັ້ນນະ. ໃຫ້ສະໝອງຟື້ນ ໃຫ້ສະໝອງເປີດ ແມ່ນ ບໍ່ໄດ້ຮ້າຍລະວ່າອ້າຍບອກຫະ. ມີຄົນບອກແບບນີ້ຢູ່ບໍ່? ແຖວນັ້ນນະ ມີຄົນບອກຢູ່ບໍ່? ໄມ່ອອກ ບໍ່ມີຕິ? ພະຍາຍາມໄປສູ່ຄົນຫຼາຍໆເດີ. ໃສ່ເຫຼັກກັນຂະໂມຍແລ້ວ. ອັນນີ້ແມ່ເພິ່ນຈົ່ງໃຫ້ເຫັນເຫຼັກເນາະພີ່ນ້ອງ ໃຫ້ເຫັນເຫຼັກ ໂຊເຫັນເຫຼັກ ເພິ່ນໃສ່ແລ້ວໄດ໋ພີ່ນ້ອງເອີຍ. ແໜ້ນຄັກ. ສະບາຍດີເດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັບບ່າວພາມີ ຊ່ວງຄ່ອຍຄ່ຳຍາມແລງເນາະພີ່ນ້ອງເນາະ. ພໍດີວ່າຊິໄປທາງເຮືອນແມ່ບິ້ງພີ່ນ້ອງເອີຍ ແມ່ບິ້ງພໍ່ເພັດພຸ້ນແຫຼະເນາະ ໄປອັບເດດເບິ່ງວຽກງານເຮົາສາກ່ອນ. ມາເບິ່ງຖະໜົນຫົນທາງພີ່ນ້ອງເອີຍ ຫຼັງຈາກເພິ່ນໂລແລ້ວພີ່ນ້ອງເອີຍ ງາມແຮງ. ຊິໄປເບິ່ງທາງຊ່າງກ່ອນ ເພາະວ່າບ່າວພາມີກໍເຮັດຕູບນ້ອຍເນາະ. ຊິເຂົ້າໄປອັບເດດເບິ່ງກ່ອນ. ເຖິງວ່າຊ່ວງນີ້ກໍບໍ່ຄ່ອຍລົງຄລິບປານໃດພີ່ນ້ອງເອີຍ ເພາະວ່າແອັບແດງເພິ່ນກໍຈະຈື່ເນາະວ່າເຮົາຖ່າຍຄລິບເກົ່າຊ້ຳໆກັນ ບ່າວພາມີກໍຢ້ານອັນນັ້ນພີ່ນ້ອງເອີຍ. ແຕ່ວ່າບໍ່ໄດ້ມາເບິ່ງເລື້ອຍ ກະບ່າວພາມີກໍເບິ່ງຢູ່ເດີພີ່ນ້ອງເອີຍ. ຫຼາຍທ່ານຄິດວ່າ ໂອ້ ວ່າຈ້າງຊ່າງແລ້ວບໍ່ເຂົ້າມາເບິ່ງກໍຊິເນາະ ບໍ່ແມ່ນເດີພີ່ນ້ອງເອີຍ ກໍມາເບິ່ງນຳຊ່າງຢູ່. ກັບຊ່າງ ທີມງານຊ່າງລົດເພິ່ນກໍໄປສາບວັດປ່າພີ່ນ້ອງເອີຍ ມື້ອື່ນພຸ້ນແຫຼະຈັ່ງຊິເຂົ້າໄປຖ່າຍເນາະໃຫ້ເບິ່ງ. ຕອນຂ້າງແມ່ບິ້ງນີ້ບໍ່ເຫັນເພິ່ນອອກມາຈັກເທື່ອພີ່ນ້ອງເອີຍ ອອກມາຍັງວ່າເປັນໝູ່ກັນເນາະ. ຊ່າງຄືຊິເມືອແຫຼະພີ່ນ້ອງເອີຍ ມາຊ່ວງຄ່ຳໆ ເພາະວ່າກາງເວັນຊ່າງອ້າຍລົດເພິ່ນເຮັດກ່ຽວແກ່ກັບໄຟຟ້າພີ່ນ້ອງເອີຍ ກໍອາດຈະມີສຽງລົບກວນແດ່. ຄັກອີ່ຫຼີເນາະ ມື້ນີ້ເພິ່ນອາດຈະມາໃສ່ນັ້ນພີ່ນ້ອງເອີຍ ໃສ່ເຫຼັກເນາະ ເຫຼັກກັນຂະໂມຍຫັ້ນແຫຼະ ກໍເຂົ້າບ້ານແດ່. ຖືວ່າແວ່ນກະຈົກນີ້ຫັ້ນໃສ່ລຽບຮ້ອຍແລ້ວພີ່ນ້ອງເອີຍ ໜ້າຈະຍັງແຕ່ແອ້ມຝາໄມ້ເຊີລ່າເນາະ ເພາະວ່າຊ່າງລາວກໍມາຜູ້ດຽວລາວພີ່ນ້ອງເອີຍ. ບ່າວໂກ້ເພິ່ນນອນເນາະ ເຮົາຊິບໍ່ລົບກວນເພິ່ນດອກພີ່ນ້ອງເອີຍ. ເພາະວ່າວຽກຊ່າງລົດນີ້ກໍຍັງແຕ່ນີ້ແຫຼະພີ່ນ້ອງເອີຍ ໃສ່ຝາໄມ້ເຊີລ່ານີ້ເນາະ ກັບແນວໃສ່ກັນຂະໂມຍນີ້ແຫຼະ. ທາງພໍ່ກັບແມ່ເພິ່ນໃຫ້ ບ່າວພາມີບອກຊ່າງ ຫາຊ່າງໃຫ້ໃສ່ໃຫ້ ປິດບ່ອນໄມ້ລອກນີ້ພີ່ນ້ອງເຫັນບໍ່? ໄມ້ລອກນີ້ເນາະ ກັບປິດທາງບ່ອນຫ້ອງນອນແມ່ບິ້ງຫັ້ນພີ່ນ້ອງເດ້ ເຊິ່ງນັ້ນເນາະ. ດຽວຈັກໜ້ອຍຈັ່ງຊິໄປຫາແມ່ຕູ້ຄຳ ເປັນຈັ່ງໃດພີ່ນ້ອງເອີຍ ບໍ່ເຫັນຫຼາຍມື້ເລີຍ. ຂໍຂຶ້ນແດ່ເດີເນາະ ເຮືອນແມ່ບິ້ງນີ້ ໃສ່ເຫຼັກກັນຂະໂມຍແລ້ວ. ເຫຼັກກັນຂະໂມຍພີ່ນ້ອງເອີຍ ໃສ່ລຽບຮ້ອຍ ຍັງແຕ່ແອ້ມ ທາງນີ້ເພິ່ນແອ້ມທາງໃນ. ອັນນີ້ແມ່ເພິ່ນຈົ່ງໃຫ້ເຫັນເຫຼັກເນາະພີ່ນ້ອງ ໃຫ້ເຫັນເຫຼັກ ໂຊເຫັນເຫຼັກ ເພິ່ນໃສ່ແລ້ວໄດ໋ພີ່ນ້ອງເອີຍ. ແໜ້ນຄັກໄດ໋ ແໜ້ນຄັກ. ມື້ວານນີ້ເຮົາກໍຊື້ແຕ່ນັອດເນາະພີ່ນ້ອງເນາະ ມາໃຫ້ຊ່າງ ນັອດຍິງຝາອັນໄມ້ເຊີລ່ານີ້ແຫຼະ ຖົງລະ 60 ສອງຖົງກະ 120,000 ພີ່ນ້ອງເອີຍ. ເງິນທີ່ແມ່ບິ້ງຫັ້ນແຫຼະເນາະ ເພິ່ນໃຫ້ບ່າວພາມີຊື້ເຄື່ອງຊື້ຂອງ ແລ້ວກໍຈ່າຍຄ່າໄຟແດ່ພີ່ນ້ອງເອີຍ. ແລ້ວບ່າວພາມີຊິແຈ້ງແມ່ເນາະ. ບ່າວໂກ້ຄືຊິໄປວຽກພຸ້ນແລ້ວ. ແມ່ນແລ້ວພີ່ນ້ອງເອີຍ ເພິ່ນລັອກແລ້ວ. ຂໍອະນຸຍາດແມ່ບິ້ງເດີເນາະ ຂຶ້ນມາຖ່າຍຢູ່ເທິງ ລົງກ່ອນ. ສະອອນອັນຜັກແມ່ຕູ້ຄຳພີ່ນ້ອງເອີຍ ງາມຄັກ. ນີ້ແຫຼະພີ່ນ້ອງເອີຍ ຊ່າງກະມາຜູ້ດຽວ. ຍັງເຊີລ່າສອງຕັບ. ໂອ້ ບ່າວໂກ້ຢູ່ໃນຫັ້ນເນາະ ບ່າວພາມີຄິດວ່າເພິ່ນອັນ ໂກ້ ຢູ່ເຮືອນບໍ? ອາບນ້ຳບໍ? ມາຫາຊື່ໆ. ແມ່ຕູ້ ສະອອນໝາກອຶເຈົ້າເດ້ ສະອອນຍອດໝາກອຶເຈົ້າເດ້ວ່າ. ທາງເທິງແລ້ວລະບໍ່ໂກ້? ໂອ້ ໃສ່ແລ້ວລະພີ່ນ້ອງເອີຍ ນີ້ເນາະ. ເບິ່ງເດີ ບ່າວພາມີໃສ່ເບິ່ງກ່ອນ. ເດ້ພີ່ນ້ອງ ໃສ່ແລ້ວແຫຼະ. ຍັງບໍ່ຫຼາຍດອກພີ່ນ້ອງເອີຍ ມື້ອື່ນນີ້ຈັກວ່າແລ້ວເນາະ. ແມ່ຕູ້ມານອນເຮືອນບໍ່ເຈົ້ານະແມ່ຕູ້? ຮະ? ບໍ່ ເຮົາວ່າຈະນອນເຮືອນພີ້ບໍ່? ສະບາຍດີເດີແມ່ຕູ້ເດີ. ສະບາຍດີ. ໂດຍ ຫາກອາບນ້ຳແລ້ວບໍ່? ຍັງເລີຍອາບ. ສາວຕຸ້ນໄດ້ອາບແລ້ວ? ຍັງ ຄືຫົວປຽກຊະ. ເອົານ້ຳໃສ່ຜົມ. ແມ່ຕູ້ນີ້ໃກ້ຊິໄດ້ໝູ່ແລ້ວເນາະ ແມ່ເຖົ້າເນາະ ເຈົ້າເນາະ. ເຂົາຊິອອກມາຢູ່ເລີຍ. ໄດ້ຫຍັງກິນເຂົ້າແລງແມ່ຕູ້? ໄດ້ ເພື່ອຍັງໄຂ່ເທື່ອ ໄຂ່ໜ່ວຍໜຶ່ງ. ໄຂ່ໜ່ວຍໜຶ່ງ ຄືຍັງຫຼາຍແທ້? ສີ່ມື້ມາໄຂ່ແປດໂລ. ສາມມື້ ສີ່ມື້. ມາຈັກມື້ແລ້ວເຈົ້າ ມາສອງບໍ່ ຫຼືສາມແມ່ເຖົ້າ? ສາມມື້. ສາມມື້ເລີຍ. ສາມມື້ແລ້ວ. ໄປຕັດໄມ້ບໍ່? ບໍ່ນະ. ມາຢູ່ເຮືອນຊື່ໆເນາະແມ່ເຖົ້າເນາະ. ມາຢູ່ເຮືອນຊື່ໆ ມາຫາພັກຜ່ອນຊື່ໆ. ມາຫາພັກຜ່ອນ. ມາພັກຜ່ອນມື້ອີກ. ເຢັນບໍ່ມາຢູ່ພີ້? ເຢັນ. ມີພັດລົມຕິ? ເຢັນແຫຼະ ມາມີມື້ເລີຍ. ບໍ່ຢາກເມືອ. ເຜົາໄດ້ຈັກສອບຈັກເປົາຫັ້ນຕອນນີ້ແມ່ຕູ້? ໄດ້ 20 ສອບ. 20 ສອບໜຶ່ງ. 20 ສອບໜຶ່ງ. 800,000 ຕິ? ຊື້ຟືນອີກບໍ່? ຊື້ຟືນກໍທັນໄດ້ຊື້ ທັນໄດ້ຊື້ ຍັງເງິນ 400,000. ເງິນ 400,000. ເງິນຍາໄດ້ສອງ. 400,000 ໄວ້ຫຍັງ ຈ່າຍຄ່າຟືນຄ່າໄມ້ບໍ່ແມ່ເຖົ້າ? ໂອ້ຍ ໄວ້ຊິຄືຄ່າໄມ້ອີກ. ຄືໄດ້ຍິນວ່າປະຕູຄູນຊິມາບໍ່? ນັ້ນແຫຼະ ໄດ້ຍິນວ່າຊິມາມື້ອັນຄຳໜຶ່ງ. ຈັກມາຫຼືບໍ່ດອກ. ບໍ່ມາແລ້ວ ອັນຫຍ້າຊິຂຶ້ນຕູບເບິດແລ້ວ ປະຕູກະ. ກໍແມ່ນ. ໂອ້ ເຫິງເຕີບໄດ໋ລະເມືອເນາະແມ່ເຖົ້າເນາະ. ໂອ້ຍ ເມືອຕັ້ງແຕ່ເດືອນ 7. ເດືອນ 7 ເດືອນ 6. ມື້ນັ້ນເຮົາກໍຍ່າງໄປຢູ່ ມື້ນັ້ນວ່າປະຕູຄູນບໍ່ໄດ້ມາບໍ່ ວ່າຊັ້ນແຫຼະ. ໄປກິນມາດອກວ່າ ວິດວັນສິນນີ້ກໍ ໃຫ້ໂທຫາປະຕູຄູນລອງເບິ່ງຫັ້ນນະ. ວິດວັນສິນນີ້ກໍມື້ດອກ. ວິດວັນສິນແລ້ວມາຕິ? ຈະມາ ມາ ຜູ້ຈະມາຕິ. ເອົ້າ ມື້ອື່ນກໍພາກັນຍ່າງແຫຼະເນາະ. ໂອ້ຍ ມື້ອື່ນຊິຍ່າງເມືອຫາຟືນອີກກ່ອນ. ພີ່ ຫຍັບມາຫາແມ່ຕູ້ພີ່ ຕຸນ. ຫາຟືນອີກກ່ອນ. ຫາອີກ. ພຸ້ນແຫຼະແມ່ເຖົ້າເອີຍ ເຮົາກໍເວົ້າກັບແມ່ບິ້ງແລ້ວ ທີ່ວ່າຄ້ຳເຮືອນເຈົ້ານີ້ຫັ້ນ ເພາະວ່າແລ້ວເຮືອນແມ່ບິ້ງພຸ້ນແຫຼະເນາະ. ຈັ່ງວ່າກັນ ບັດພຸ້ນແຫຼະ ເພິ່ນວ່າງໆວຽກພຸ້ນແຫຼະ. ຢູ່ໄປສາກ່ອນ. ຢູ່ໄວ້ນີ້ກໍໄດ້ແລ້ວ. ທາງແມ່ບິ້ງເພິ່ນວ່າໃຫ້ເອົາເຫຼັກເອົາຫຍັງຄ້ຳກໍໄດ້ແມ່ເຖົ້າເອີຍ. ແຕ່ວ່າເຮົາຊິບໍ່ໄດ້ຕັດໄມ້ມາຄ້ຳແລ້ວ ມັນຊິບໍ່ງາມ. ກໍແມ່ນ. ຫາເອົາເຫຼັກໃສ່ຈົບເຈື່ອມັນຈະງາມ. ຄືສຽງກົບແມ່ເຖົ້າ ຄືສຽງກົບ. ໂອ້ ຂ້າງເຮືອນລູກປາແກ້ວນີ້ ຫຼັງນັ້ນນະບໍ? ເພິ່ນລ້ຽງກົບບໍ? ບໍ? ເພິ່ນຂາຍໂລເທົ່າໃດແມ່ເຖົ້າ? ໃຫຍ່ບໍ່? ໃຫຍ່ບໍ່? ໂຕໃຫຍ່ໂຕນີ້ ບໍ່ຮູ້. ອຸບອິບ ອຸບອິບ ໄປເບິ່ງໂຕ ຫູຈົງຊອງ ບໍ? ເອີ ຄັກອີ່ຫຼີເນາະ. ຄັກອີ່ຫຼີໄດ໋ ເປັນຕາຈະອ່ອນ. ຄືຍິ້ມຕະຫຼອດແທ້ ອາລົມດີເນາະບັດນີ້ເນາະ. ເອີ ອຸບອິບ ອຸບອິບ ດຽວໄປຊອກເບິ່ງກ່ອນນະ. ນ້ອງຕຸ່ນອາການຄືຊິດີຂຶ້ນຢູ່ພີ່ນ້ອງເອີຍ. ເຫັນຍິ້ມເຫັນຫົວກວ່າແຕ່ກີ້ຢູ່. ບໍ່ນອນຫຼາຍເດີປ້າລຸງລາວ FC ທີ່ວ່າເພິ່ນບອກອ້າຍວ່າບໍ່ໃຫ້ເຈົ້ານອນຫຼາຍ ຍິນບໍ່? ເອີ ບໍ່ໃຫ້ນອນຫຼາຍ ເຮັດຫັ້ນເຮັດນີ້ໄປແຕ່ລະມື້ນະແມ່ເຖົ້າເອີຍ ເຈົ້າບອກລາວເດີ. ເອີ ບອກວ່າບໍ່ໃຫ້ນອນຫຼາຍ. ນອນຊື່ ມີໄດ້ນອນດອກ ນອນຫຼັບນອນຢູ່ ມີນອນ ນອນດິນ ມີແຕ່ນອນຊື່ໆ ແຕ່ຢູ່ໃນຕູບແມ່ນບໍ່? ເອີ ເອີ ໃຫ້ອອກມານັ່ງຢູ່ນອກ ຍິນບໍ່ຕຸ່ນ? ເອີ ໃຫ້ໄປພົບຄົນຫຼາຍໆ ແມ່ເຖົ້າເອີຍ. ໃຫ້ສະໝອງຟື້ນ. ເອີ ໃຫ້ສະໝອງເຮົາເປີດກວ້າງຫັ້ນນະ. ໃຫ້ສະໝອງຟື້ນ ໃຫ້ສະໝອງເປີດ. ແມ່ນ ບໍ່ໄດ້ຮ້າຍລະວ່າອ້າຍບອກຫະ. ເອີ ມີຄົນບອກແບບນີ້ຢູ່ບໍ່? ແຖວນັ້ນນະ ມີຄົນບອກຢູ່ບໍ່? ບໍ່ມີຕິ? ເອີ ພະຍາຍາມໄປສູ່ຄົນຫຼາຍໆເດີ. ເອີ ຄືເຈົ້າຢູ່ເຮືອນເຕົາຖ່ານເຈົ້າຫັ້ນ ເຈົ້າກໍອອກໄປນັ່ງຫຼິ້ນນຳຄົນຫຼາຍໆຄົນແມ່ເຖົ້າເອີຍ. ຢູ່ພີ້ສະດວກສະບາຍເນາະ. ສະດວກສະບາຍ ໄປສະບາຍ. ເອີ ແມ່ຕູ້ວ່າມາພັກຜ່ອນພີ່ນ້ອງເອີຍ ຫຼັງຈາກເຜົາຖ່ານເມື່ອຍຫຼາຍມື້. ແມ່ນ ຢູ່ພີ້ຍັງເຫັນລູກຫຼານຫຼາຍຄົນເນາະແມ່ເຖົ້າເນາະ. ເອີ ຫຼາຍຄົນ. ແມ່ຕູ້ເຮົານະມາເຊົ້ານີ້ແມ່ເຖົ້າເອີຍ. ມາແລ້ວເພິ່ນເມືອ ເພິ່ນໄປປູກຫວ່ານຈອດ. ເອີ ຢູ່ດິນເຮົາຕອນນັ້ນ. ມາເຊົ້ານີ້ບໍ? ມາເຊົ້ານີ້ແລ້ວກໍເມືອ. ຊຸມເຮົາກໍເຮັດຕູບແມ່ເຖົ້າເອີຍ. ເຮັດຕູບໃໝ່. ຍໍແລ້ວເນາະ ເຮັດຕູບໃໝ່. ແມ່ນ ຍໍແລ້ວໄດ໋ແມ່ເຖົ້າເອີຍ. ຈັ່ງວ່າເບິ່ງອັນອ້າຍລົດມາຈອບເພິ່ນຢູ່ຫວ່າງທ່ຽງຫັ້ນ ເຫັນເພິ່ນເຂົ້າອັນບານເຮັດກັນຂະໂມຍແມ່ຕູ້ເອີຍ. ເຫຼັກກັນຂະໂມຍ ເພາະວ່າເຮືອນແມ່ບິ້ງເພິ່ນໃສ່ແວ່ນເດ້ ໃສ່ກະຈົກ. ກັບທີມງານຊ່າງລົດເພິ່ນກະສາບຝາອັນວັດແມ່ເຖົ້າເອີຍ. ແມ່ນ ເຮົາຈ້າງໃຫ້ເພິ່ນສາບຝາວັດ ຍັງບໍ່ໄດ້ເຂົ້າໄປເບິ່ງນຳເພິ່ນຢູ່ ມື້ອື່ນພຸ້ນແຫຼະ. ມື້ອື່ນນີ້ພາກັນຍ່າງແຕ່ເຊົ້າແລ້ວເນາະ ຫຼືວ່າຍັງບໍ່ໄດ້ອອກໄປບໍ່? ເພິ່ນເມື່ອນີ້ມາກໍໄດ້ຍ່າງ. ຍ່າງໄປຕິ? ຍ່າງໄປເລີຍ. ຄຸ້ມນັ້ນເຂົາບໍ່ໄດ້ເຮັດປວກບໍ່ແມ່ເຖົ້າ? ບໍ່ ເຮັດປວກອອກອີກແລ້ວບໍ່? ອອກຫັ້ນແຫຼະ. ເຫັນເຂົາໄດ້ອັນຕໍ່ໜ້າອັນບ່ອນຂາຍນ້ຳ ຂ້າງບ່ອນເຮົາໄປຊື້ນ້ຳຫັ້ນເດ້ແມ່ເຖົ້າ ໄດ້ 3-4 ໂລພຸ້ນ. ເຮົາວ່າຊິໄປຢູ່ມື້ອື່ນ ກໍພາເດັກນ້ອຍຫັ້ນມາປະມານ 8-9 ໂມງ ແລ້ວຈັ່ງພາກັນເຮັດຕູບວ່າ. ໄປຫາເລາະເບິ່ງກ່ອນ. ມັນອອກໄດ້. ໂດຍ ປີແລ້ວນີ້ກໍແມ່ເຖົ້າໄດ້ເຄິ່ງກະຕ່າໄປພໍດີ. ແມ່ນບໍ່? ດອນນັ້ນໜອງ ຕໍ່ໜ້າໜອງຫັ້ນໃດ໋. ຕໍ່ໜ້າໜອງຫັ້ນເດ້ ຂ້າງເບິ່ງນີ້ນັ້ນ. ເອີ ມັນອອກ ມັນຄ້ອຍໄປທາງອັນ ປາຍຊາກເຮົາຫັ້ນອີກ ໂລແຕ່ເກົ່າຫັ້ນນະ. ໂດຍ ທາງພຸ້ນລະໄດ້ ໄປຫາຕົ້ນປີນີ້ເທື່ອໜຶ່ງ. ຈື່ຢູ່ບໍ່ ໄປຫາເຫັດກັບແມ່ເຖົ້າ? ບໍ່ເຫັນຈັກດອກ. ບໍ່ເຫັນຈັກດອກ. ບໍ່ເຫັນແຕ່ຂີ້ອອກປານນີ້ລະ. ເອີ ເຫັດດອກນັ້ນນະ ປີນີ້ໄປເຮັດໃຫຍ່ ປູກໃຫຍ່. ຄັນແມ່ເຖົ້າພາໄປໃສກໍໄປເນາະຕູນເນາະ. ເອີ ແຕ່ແມ່ເພິ່ນນີ້ນ້ອຍໜັກພີ່ນ້ອງ ຕັ້ງແຕ່ມື້ເອົາເຂົ້າພຸ້ນແຫຼະເນາະ ຕັ້ງແຕ່ບ່າວພາມີມາມອບເຂົ້າໃຫ້ພຸ້ນແຫຼະ. ພຸ້ນແຫຼະ. ອ້າວ ກໍບໍ່ວ່າກັນເນາະແມ່ເຖົ້າເນາະ. ເອີ ແມ່ຕູ້ກໍຍັງພໍໄດ້ຢູ່ນຳລູກນຳຫຼານນີ້ແຫຼະພີ່ນ້ອງເອີຍ. ເອີ ຕ່າງຄົນຕ່າງເພິ່ງ ແມ່ຕູ້ກໍເພິ່ງພາຫຼານ ຫຼານກໍເພິ່ງພາແມ່ຕູ້ຫັ້ນແຫຼະ ຈັ່ງໃດ. ຄັນແມ່ຕູ້ກໍບໍ່ມີຫຼານໄປນຳພີ່ນ້ອງ ລາວກໍຕັດໄມ້ບໍ່ໄດ້ ອາໄສເປັນໝູ່ກັນ. ແມ່ນ. ບັດແມ່ຕູ້ຊິໄປຜູ້ດຽວ ລາວກໍຢ້ານ ລາວກໍຢ້ານຄືກັນ ອາໄສຫຼານໄປເປັນໝູ່. ເຂົາເດັກນ້ອຍນະ ກໍພຸ້ນແຫຼະ ເຂົາວ່າງໆ ເຂົາກໍຊິເກັບໄມ້ຢູ່ ແມ່ເຖົ້າກໍໄປນຳເຂົາ ເຈົ້າກະ ເກັບໄມ້ເກັບ ຮະ? ວນຳໝູ່ນີ້ແຫຼະ ພໍໄດ້ເກັບຢູ່. ເອີ ພໍໄດ້ເກັບ. ໃນປ່າກໍພັນເອົາໄມ້ໂຕມັນອັນ ໄມ້ເຖົ້າກໍຍັງໄມ້ເລາະເດ້. ເອີ ໄມ້ຫຼອນໆຫັ້ນແຫຼະແມ່ເຖົ້າເອີຍ ໄມ້ມັນດອກຫັ້ນແຫຼະ ແຖວນັ້ນແຫຼະ ພັນເອົາ. ແມ່ນ. ພັນເອົາໃນປ່າ ແລ້ວເພິ່ນກໍບໍ່ໄດ້ວ່າດອກ. ອັນນີ້ກໍເພິ່ນເອົາຢູ່. ຜູ້ເຈົ້າທີ່ເຮົາກ່ອນນີ້ເພິ່ນມາດີ. ຫັ້ນແຫຼະຍັງວ່າ ດິນຂ້າງເຮືອນແມ່ບິ້ງນີ້ ເຮົາໂທຫາແລ້ວເພິ່ນບໍ່ຮັບແມ່ເຖົ້າເອີຍ. ລາວວ່າຢາກຂາຍເນາະ ຕອນນັ້ນນະ ຈະເວົ້ານະເນາະ. ໄມ້ນ້ອຍຊື່ເອົາໂລດແມ່ເຖົ້າເອີຍ. ບັດໂທຫາເພິ່ນບໍ່ຮັບ. ບັກໂອ້ຍ ລຳໄຍແມ່ເຖົ້າເອົາແຫ້ງມາແຕ່ໃສໄດ້ບໍ່. ເຫັນວ່າມາພໍ້ແມ່ຕູ້ຄຳແດ່ ສັ່ງລົດແດ່. ລາວບໍ່ໃຫ້ເອົາໄມ້ໃຫຍ່ບໍ່ແມ່ເຖົ້າ? ໄມ້ໃຫຍ່ບໍ່ເອົາ ກໍຢ່າ ໄມ້ຊ່ຳຂ້ອຍຕັດ. ບັດເຄືອເຄຍນີ້ເພິ່ນເອົາໃຫ້ບໍ່? ເຄືອເຄຍນີ້ກໍເອົາໂລດແມ່ເຖົ້າເອີຍ. ເອີ ຕາງທາງໃຫ້ເພິ່ນເນາະ. ໂອ້ຍ ໄມ້ໃຫຍ່. ໂອ້ຍ ຊິບອກໃຫ້ເຂົານ້ອງເຮົາມາອັນນັ້ນແຫຼະບັດນີ້. ເອົາກັບເຈົ້າຫັ້ນແຫຼະແມ່ເຖົ້າເອີຍ. ອັນນີ້ຫັ້ນ ເຮົາເອົາໄດ້ພີ່ນ້ອງ ເພາະວ່າເຈົ້າຂອງເພິ່ນອະນຸຍາດເອົາເຄືອເອົາຫຍັງເນາະແມ່ເຖົ້າ. ເອີ ເອົາເຄືອ ເອົາເຄືອ ເອົາໄດ້ ເອົາໂລດແມ່ເຖົ້າເອີຍ. ໂດຍ ພັນໄປພີ່ນ້ອງເອີຍ ເຮັດໄປ. ໄປ. ລາວກໍຊ່ຳລາວແຫຼະແມ່ຕູ້ ກໍເຮົາກໍເບິ່ງເອົາບຸນ. ໄດ້ຫຍັງກະເດັກນ້ອຍເຂົາກໍເອົາໃຫ້ຢູ່ພີ່ນ້ອງເອີຍ. ເປັນຈັ່ງໃດລູກຫຼານມາຫາຢູ່ບໍ່ແມ່ເຖົ້າຊ່ວງນີ້ຫະ? ເຮົາກໍບໍ່ໄດ້ຖາມຂ່າວແຕ່ເຫິງເລີຍ. ຈັກອີແອວເວົ້າ ແຕ່ວ່າອັນນີ້ມີມາ ມື້ນີ້ຈະມາຢູ່. ເອີ ວ່ານີ້ມື້ຊືນນັ້ນກໍມັນມາ. ບໍ່ ເຂົານ້ອງພູວົງ ເຂົາວັນທອງນະ ກໍຫຼາຍທ່ານກໍຖາມຫາຢູ່ພີ່ນ້ອງເອີຍ. ແຕ່ບ່າວພາມີກະບໍ່ໄດ້ ຕັ້ງແຕ່ຂຶ້ນເຮືອນແມ່ບິ້ງພຸ້ນແຫຼະ ເຫັນກັນແຕ່ກໍບໍ່ໄດ້ຕິດຕໍ່ເລີຍ. ເຂົາວັນທອງອີແລ ມື້ແລ້ວກໍເຂົາໄມ່ມາຈັກເທື່ອ ຊະມອຍດອກ. ເຂົາຈອບດອກ ຊະມອຍດອກ. ເອີ ດີແລ້ວ ມັນກໍໄດ້ພໍໄດ້ເຮັດວຽກເຮັດງານພີ່ນ້ອງເອີຍ. ຫຼາຍທ່ານກໍຖາມວ່ານ້ອງພູວົງ ອັນກັບທ້າວວັນທອງໄປໃສເນາະ. ເພິ່ນເຮັດໂຮງງານຂວດແມ່ເຖົ້າເອີຍ ໃນບ່ອນທ້າວທົງເຮັດແຕ່ກີ້ຫັ້ນແຫຼະ. ເອີ ເຮົາກໍເອົາ ເຂົາເປັນຄອບເປັນຄົວ ແລ້ວກໍໃກ້ຊິອອກລູກອອກເຕົ້າແລ້ວ ນາງພູວົງກໍພີ່ນ້ອງເອີຍ. ແມ່ນ. ບໍ່ແມ່ນເດືອນ 8 ເດືອນ 9 ນີ້ບໍ? ເອີ ແມ່ນ. ເອີ ກໍດີໃຈທີ່ວ່າເຮົາກໍໄດ້ເປັນຕົວແທນເນາະ ໄດ້ຈັດງານໃຫ້ເຂົາແມ່ເຖົ້າເອີຍ ໄດ້ເບິ່ງຫັ້ນເບິ່ງນີ້ໃຫ້ເຂົາ. ແມ່ນ. ໂດຍ ມື້ອື່ນກໍລຸຍຕໍ່ເນາະແມ່ເຖົ້າເນາະ ເຈົ້າກໍໄດ້ພ້ອມລຸຍ. ລຸຍຕໍ່. ມື້ອື່ນໄປໃສ ຕັດຟືນບໍ່? ມື້ກໍຕັດຟືນພຸ້ນແຫຼະ ລໍສຸກແລ້ວ. ລໍ້ຫັ້ນແຕ່ແປງ ແຕ່ກີ້ບໍ່ໄດ້ແປງເລີຍບໍ່ແມ່ເຖົ້າ? ຍັງ ແຕ່ໄດ້ແປງເລີຍ ດິນມັນອ່ອນໄປຊີ້ດອກ ແຕ່ຄູນຢູ່ມັນສຸກເລີຍ. ເອີ ເອົາ ອີກຈັກມື້ສອງມື້ພຸ້ນແຫຼະພີ່ນ້ອງເອີຍ ຈັ່ງຊິເຮັດປະຕູຄູນເນາະ. ເອີ ອັນໄຜ່ນະ ຈັກມັນເປັນເດີ ບໍ່ມີເນາະ. ຮະ? ໄຜ່ນີ້ອັນ ໄຜ່ໃສແມ່ເຖົ້າ? ໄຜ່ເຮືອນນີ້ ນີ້ໃຕ້ນັ້ນ ມີຮຸ້ງເດ້. ບໍ່ຮຸ້ງເລີຍບໍ່? ມີຮຸ້ງເລີຍ. ບໍ່ແມ່ນດອກມັນຂາດບໍ່? ນັ້ນແຫຼະ ຫ້ອງນ້ຳພັນໄດ. ອັນມັນບໍ່ຮຸ້ງລະ ສະແດງວ່າດອກໄຟຂາດແມ່ເຖົ້າເອີຍ. ມັນມີຮຸ້ງ. ຂອງເຮົາກໍຍັງປ່ຽນມື້ນັ້ນນະ. ເຈົ້າໃນນີ້ກໍມີຮຸ້ງ ດອກເງາະນີ້ກໍມີຮຸ້ງ. ບໍ່ຮຸ້ງເລີຍ ໄຕ້ບໍ່ໄດ້ເລີຍບໍ່? ໄຕ້ ໄດ້ບໍ່ຕູນ? ໄຕ້ເບິ່ງດູຊິຕູນ ໄຕ້ເບິ່ງດູ ເຂົ້າໄປໄຕ້ດູ ໄຕ້ເບິ່ງດູ ວ່າມັນຮຸ້ງຢູ່ບໍ່? ເອີຍ ຍິ້ມຕະຫຼອດແທ້. ກະເງິນມັນເຖາະ. ບໍ່ແລ້ວແມ່ເຖົ້າເອີຍ ຄັນມັນໄດ້ຫັ້ນ. ອັນນີ້ໃຫ້ເຈົ້າເຂົ້າໄວ້ໃນເດີແມ່ເຖົ້າເດີ. ຢ້ານໃຜມີມາ. ເອົາໄວ້ແຖວເຮືອນຄົວເຈົ້າຫັ້ນແຫຼະເດີ ເຊື່ອງໄວ້. ເດີ ມີໄດ້ຖືແມ່ເຖົ້າໄລ່ຂ້າງໃນໄດ້. ເຈົ້າຖູເຮືອນບໍ່? ຖູແລ້ວກໍໄລ່. ຖູແລ້ວວ່າໃຫ້ງາມເນາະ. ໄຕ້ນະແມ່ ໄຕ້ເບິ່ງດູຫັ້ນ ຄືວ່າໃຜມີມາ. ເອີ ແມ່ຕູ້ກໍ ໂອ້ ຮູ້ຈັກຄວາມ ຮູ້ຈັກສະອາດໄດ໋ ລາວກໍໄດ້. ແມ່ຕູ້ເອີຍ ເຈົ້າຖູ ເຈົ້າລະວັງມື່ນເດີແມ່ເຖົ້າເດີ. ແມ່ເຖົ້າຢ້ານລຸກ. ເຈົ້າບໍ່ຕ້ອງຖູດອກແມ່ເຖົ້າເອີຍ ເຈົ້າປັດເອົາກໍໄດ້. ໄດ້ບໍ່? ບໍ່ໄດ້ບໍ່? ບໍ່ໄດ້. ມັນຂາດ ສະແດງວ່າ. ເຈົ້າກໍມັນຂາດ. ຊື້ດອກໄຟຫັ້ນແມ່ເຖົ້າເອີຍ ໃຫ້ເດັກນ້ອຍ ດຽວຊິໃຫ້ເຂົາມາໃສ່ໃຫ້. ຈັກດອກ 10 ພັນບໍ່ ຫຼື 15 ອັນນີ້ແຫຼະ. ອັນນີ້ເດ້ ໄຕ້ເບິ່ງດູຫະ. ອັນໃນນີ້ເດ້. ບໍ່ໄດ້. ດອກມັນຂາດໃຊ່ແມ່ເຖົ້າເອີຍ. ມັນຂາດ. ຄັນຝົນຕົກແຮງ ອັນຟ້າແຕກມັນແຮງແຫຼະ ມັນມັກຂາດໄດ໋. ມີຢູ່ແປັບໜຶ່ງໄປເວົ້າ. ຟັງເຮົາຊິເວົ້ານີ້. ເຈົ້າບໍ່ໃສ່ນ້ຳຢາເດີ ເຈົ້າຖູເດີແມ່ເຖົ້າເດີ. ໃຫ້ເຈົ້າກວດເອົາກໍໄດ້. ເຈົ້າມື່ນໄດ໋. ມື່ນລະ ວານນີ້ນັ້ນ ຝົນຟ້າຝົນກໍແຮງ ໄມ້ແຫ້ງແລ້ວວານນີ້. ເອີ ຝົນຟ້ານຳມື້ນີ້ອ່າງ ໂອ້ຍ ເຮັດບໍ່ໄດ້ເນາະ. ຢ່າມັນ ພໍຢູ່ຖູກໍຢ່າມັນໄດ້ ມັນແຫ້ງເອງ. ຢ້ານເຈົ້າໃສ່ນ້ຳຢົງນ້ຳຢາແລ້ວເຈົ້າພະລາດໄດ໋ແມ່ເຖົ້າເອີຍ. ຖູເອົາກໍໄດ້ ຢູ່ແຕ່ເຈົ້າບໍ່ໄດ້ຄ່ອຍຢູ່ປານໃດດອກ. ແມ່ນ. ອັນຄ່າໄຟເຮືອນເຈົ້າກັບເຮືອນແມ່ບິ້ງນະ ເຮົາຈ່າຍແລ້ວແມ່ເຖົ້າເອີຍ ມື້ກ່ອນຫັ້ນ 400,000 ກວ່າ. ໂດຍ 400,000 ນີ້ຖາມວ່າແພງບໍ່ພີ່ນ້ອງ? ຄື 2 ເດືອນ 3 ເດືອນຜ່ານມານີ້ ໄຟກໍແພງເບິດ. ແມ່ນ. ຂະໜາດແມ່ຕູ້ນີ້ລາວບໍ່ໄດ້ໄຕ້ພີ່ນ້ອງ. ແມ່ນ ເພາະວ່າ ແມ່ຕູ້ມາດັນມາສອງສາມຄືນ ກັບທີ່ວ່າມັນແພງແດ່ກໍເຮືອນແມ່ບິ້ງຫັ້ນ ເຮົາຕັດເຫຼັກຕັດຫຍັງເນາະ. ແມ່ນ ຕັດເຫຼັກມັນ ໂດຍ ກໍແລ້ວແດ່ນະ. ບັດແລ້ວເຮົາຊິແຈ້ງແມ່ເພິ່ນດອກແມ່ເຖົ້າເອີຍ. ນ້ຳກໍແມ່ຕູ້ໄດ້ດອກ ແມ່ເຖົ້າກໍ ໄດ້ເທື່ອໜຶ່ງນີ້ໄດ້ຫຼາຍມື້ເຕີບບໍ່? ໂອ້ ເປັນເດືອນບໍ່ໄດ້ ໄດ້ເທື່ອແຮງນີ້ກໍ ປະຢັດໃຊ້ເນາະ ນ້ຳໃນສະດວກສະບາຍແຫຼະພີ່ນ້ອງເອີຍ. ໃຊ້ກໍມາແລ້ວກໍໃຊ້. ໂດຍ ລ້າງຖ້ວຍລ້າງໝໍ້ມາລະ ມາອີກດຽວສອງສາມເທື່ອພຸ້ນແຫຼະ ຈະເດີນ ເປັນເທື່ອທາງ. ແຕ່ງງານກໍ ເພາະວ່າເພິ່ນໄປເຕົາຖ່ານ ເພິ່ນກໍປິດໄວ້ພີ່ນ້ອງເອີຍ. ປິດ ໃຊ້ແຕ່ໂຊລາເຊວເນາະ. ຈັກໜ້ອຍກໍທາງໜ້ານີ້ມາຢູ່ເປັນໝູ່ແລ້ວແມ່ເຖົ້າເອີຍ. ໂອ້ ທາງໜ້ານີ້ເປັນໝູ່ກໍຫຸ້ມເລີຍນະ. ຈັກໜ້ອຍນີ້ເຮືອນຫຼັງໜ້າພີ່ນ້ອງ ເພິ່ນຊິຂຶ້ນວັນທີ 24 ນີ້ແຫຼະເນາະ ເຮືອນເຮຍຂາວ. ຕອນຝົນຕົກນະ ນ້ຳອັ່ງບໍ່ແມ່ເຖົ້າແຖວນີ້ນະ? ອັ່ງແລ້ວ ແມ່ນບໍ່? ແມ່ເຖົ້າ ແມ່ເຖົ້າຈະພັກເບີຍເດ້ ຝົນຕົກໃນອັ່ງ ແມ່ເຖົ້າເອົາດິນໃສ່ຄືຫັ້ນມາເຊີພາກນັ້ນ. ແມ່ນບໍ່? ແມ່ນ. ບໍ່ແມ່ເຖົ້າ ຄັນເຈົ້າຊິສ່ວນ ເຈົ້າສ່ວນຊິທາງຂອງເຈົ້າພີ້. ເຈົ້າສ່ວນນະ ນ້ຳມັນແຮ່ງໄຫຼມາຫາເຈົ້າແຫຼະ. ໄຫຼ ແມ່ນ ມີແຕ່ເຈົ້າ ບໍ່ ດິນຊາຍ ພາເຂົາເຖົ້າຕູນນີ້ຂຸດ ຖ້າວ່າຝົນຕົກແລ້ວອອກມາຂຸດ. ຄົນດິນຊາຍມັນເລີວ່າງານນະເດ້ ພໍໄດ້ຖົມໄດ້ເຢັນ. ອັນນີ້ໃຜເຮັດໃຫ້ເຈົ້ານີ້ຫະ? ອັນນີ້ ເຮັດເອງບໍ່? ເຮັດເອງ. ໄດ້ແລ້ວເດ້ບາດນີ້ເນາະ ກັນງົວກັນແບ້ແລ້ວເນາະແມ່ເຖົ້າເນາະ. ໂອ້ ງົວນີ້ ໂອ້ຍ ພີ່ນ້ອງເອີຍ ຂະໜາດເຂົາເຮັດຄັກບໍ່ຄັກ ຍັງເອົາເຂົ້າໄດ້. ແມ່ນ ເດ້ ບັດອອກໄປນີ້ກໍອັດເນາະແມ່ເຖົ້າເນາະ. ອອກໄປກໍອັດແຫຼະ. ເຮືອນຕູ້ຄຳ ໂອ້ ນີ້ລະໄປປູກ. ເພິ່ນມາມື້ນັ້ນ ເພິ່ນກໍຖາງປ່າຂ້າງເຮືອນແມ່ບິ້ງ ຂ້າງເຮືອນເພິ່ນ ພີ່ນ້ອງເອີຍ. ວ່າແລະ ຫຼານຊາຍເຈົ້າບ່າວໂກ້ ເພິ່ນກໍບໍ່ໄດ້ພັກວຽກແມ່ເຖົ້າ ເຮັດວຽກຕະຫຼອດ. ມື້ເຊົ້າກະມີໄຟສຸກເພແລ້ວກະໄປອະນາໄມເຮືອເພງ. ໂດຍ ອະນາໄມໃຫ້ເຈົ້າໂກ້ ອະນາໄມໜ້າບ້ານ ມາ. ຊາຍໂສດກະເຮັດວຽກພີ່ນ້ອງເອີຍ ຄືກັບບ່າວພາມີຫັ້ນແຫຼະ. ຄັນເຮັດວຽກໂຕເອງພັດ ຄັນໄປຖ່າຍຄລິບຄືບ່າວພາມີພັດປະວຽກທັງເຮືອນພີ່ນ້ອງເອີຍ. ຕ້ອງເຂົ້າໃຈວ່າເຮົາຜູ້ດຽວເນາະແມ່ເຖົ້າເນາະ. ແມ່ນ ວ່າຄອບຄົວນີ້ຍັງວ່າໄຄໄດ໋ພີ່ນ້ອງເອີຍ. ຄືເຮົາເຫັນກົກອັນນັ້ນອັນນີ້ ເຂົາເຈົ້າສັບຖິ້ມແລ້ວບໍ່ແມ່ເຖົ້າ? ນີ້ກິນກັບແກງໜໍ່ໄມ້ໄດ້ເດ້ນີ້ຫະ. ນີ້ຫວາ? ໂອ້ຍ ມັນກິນເປັນຢູ່ບໍ່? ຮະ? ກິນເປັນຢູ່ບໍ່? ຜັກຂະຫຍານີ້ນະ ຜັກຂະແຍງບໍ່? ຜັກຫຍັງພີ່ນ້ອງ? ຜັກຂະຫຍາພີ່ນ້ອງ. ນີ້ພີ່ນ້ອງ ແມ່ນບໍ່? ຜັກຂະຫຍາ ກິນກັບຊຸບໜໍ່ໄມ້ແມ່ເຖົ້າ ບໍ່ຕ້ອງສັບມັນເດີ. ແມ່ນບໍ່? ແມ່ນບໍ່? ຄິວຄືແມງແຄງນີ້ໄດ໋ພີ່ນ້ອງ. ຊ່ວງອັນນີ້ລະມັນຕື່ນ ຈະແມ່ເຖົ້າຈັບ. ແມ່ນລະແມ່ເຖົ້າເອີຍ. ແມ່ນບໍ່? ກິນກັບແກງໜໍ່ໄມ້ນີ້. ແມ່ຕູ້ບໍ່ເຄີຍກິນ. ໄປແມ່ເຖົ້າເອີຍ ເຮົາເມືອກ່ອນເດີຊັ້ນເດີ. ມື້ອື່ນຍ່າງເມືອອີກ. ຄັນເຮົາເມືອພຸ້ນຕອນເຊົ້າແລ້ວຈັ່ງຊິຊ້ອນເອົາເມືອນຳ. ວ່າຊິໄປຫາເຫັດໄດ້ມື້ອື່ນນີ້ໄດ໋. ມື້ຫາເຫັດແລ້ວ ໄປຕອນເຊົ້າ ສວຍໆມາກໍເຮັດວຽກເຮັດຕູບເຮົາຫັ້ນແຫຼະໃຫ້ມັນແລ້ວ. ບໍ່ ບໍ່ ເດັດລວກກິນຍອດນີ້ແມ່ເຖົ້າເອີຍ. ຊັ້ນແຫຼະ ເຈົ້າຊິບໍ່ໄດ້ກໍໃຫຍ່ເດ້ນີ້. ລວກຜັກຕົ້ມໃຫ້ມັນເປື່ອຍໆ ແລ້ວກໍກິນ. ໄດ້ໄມ້ໃສ່ກົກອັນນີ້ຫະ ອັນກົກດອກແຄນີ້. ເບາະ ໂອ້ ຕາໂກ້ນີ້ກິນເຂົ້າແລງກັບຫຍັງເດ້ເນາະ. ໄປພີ່ນ້ອງເອີຍ ເມືອກ່ອນບາດນີ້. ຕາໂກ້ນີ້ອາບນ້ຳ ຕຽມຊິເຂົ້າວຽກແລ້ວ ຄ່ຳເລີຍ. ມື້ນີ້ກະມາຖ່າຍອັບເດດຄືເກົ່າພີ່ນ້ອງເອີຍ ເຮືອນຊານແມ່. ເກົ່າເນາະ. ຖ່າຍຈົນແລ້ວພຸ້ນແຫຼະພີ່ນ້ອງເອີຍ. ຈັ່ງໃດກໍຂອບຄຸນຂອບຄຸນພໍ່ກັບແມ່ຫຼາຍໆເດີເນາະ ທີ່ວ່າໄວ້ວາງໃຈລູກຊາຍເຮັດໜ້າທີ່ເບິ່ງວຽກເບິ່ງງານໃຫ້ເນາະ. ກໍບໍ່ໄດ້ທັນຊື້ຫຍັງດອກພີ່ນ້ອງເອີຍ ມີແຕ່ຊື້ນັອດສອງຖົງເນາະ ກໍ 120,000 ພີ່ນ້ອງເອີຍ. ກາຍນັ້ນກໍແມ່ນວຽກງານເຮົາບໍ່ທັນໄດ້ຊື້ຫຍັງເພີ່ມເຕີມ ກໍຄືມາອັບເດດໃຫ້ເບິ່ງເນາະ. ໂດຍ ປະ ຈັ່ງໃດຄລິບນີ້ກໍຊິໄດ້ຈົບຄລິບກ່ອນເດີປ້າລຸງເອີຍ. ຝາກພໍ່ແມ່ພີ່ນ້ອງກົດໄລກົດແຊ ກະເປັນກຳລັງໃຈໃຫ້ຕູ້ຄຳອີກແດ່ພີ່ນ້ອງເອີຍ. ຜູ້ເຖົ້ານີ້ໄດ້ບຸນໄດ໋ພີ່ນ້ອງເອີຍ ເບິ່ງແຍງຜູ້ເຖົ້າເນາະ. ໂດຍ ສຳລັບຄລິບນີ້ສະບາຍດີເດີພີ່ນ້ອງເດີ.